ສະບາຍດີ ພີ່ໆນ້ອງໆ FC ເນາະ ພາຍໃນຫຼືຕ່າງປະເທດ. ມື້ນີ້ລະມັນເປັນຕອນບ່າຍໆເດີ ທາງພໍ່ບ້ານພໍ່ເລາະລະກະໄດ້ມາຫາເກັບພາບບັນຍາກາດຕາມທຳມະຊາດເນາະ ພູຜາປ່າໄມ້ ກະເປັນຄືຈັ່ງຊີ້ລະ. ລະກະເລີຍມາຢ້ຽມມາຢາມ ມາແວະເບິ່ງໄຮ່ເບິ່ງນາຂອງບ່າວແປງບ້ານນາເນາະ. ໂອ້ ໄດ້ມາຢູ່ຈັ່ງຊີ້ເນາະ ສະເພາະວ່າເຂົ້າໄປຫາຢູ່ເຮືອນບໍ່ເຫັນ. ສະບາຍດີ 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 ສະບາຍດີ. ຖຽງ ເຮັດຖຽງໃຫ້ພີ່ນ້ອງເລີຍນີ້. ບໍ່ ເອົາໄມ້ພໍ່ບ້ານໃສ່ເປັນລຳເລີຍນີ້. ບໍ່ມີເງິນໃສ່ແປ້ນ ເອົາໄມ້ພໍ່ບ້ານ. ສະເພາະເພິ່ນມາລີ້ຢູ່ພີ້ ໄປແວະຫາຢູ່ເຮືອນເພິ່ນບໍ່ເຫັນ ອັດປະຕູຢູ່. ໂອ້ ຍາມນີ້ມັນບໍ່ຈັກຢູ່ລະຢູ່ ເຮືອນຂ້າງຄຽງເຂົາເຈົ້າເວົ້າວ່າເພິ່ນໄປເອົາກ້າເພິ່ນໄດ໋ວ່າ. ຄັກແລ້ວ ອັນນັ້ນແຫຼະໃຫຍ່ ບໍ່ ແນ່ໜ້ອຍໜຶ່ງລະ. ອັນນັ້ນໃດ ໄປເບິ່ງກໍກ້າຄັກ. ໂອ້ ສອງຕາແຍງສາມຕາ. ຜົວເພິ່ນນັ່ງຢູ່ເນາະ ເມຍເພິ່ນໄປໄດ້ເຮັດຖຽງຢູ່ນີ້ ບໍ່ຢູ່ບໍ່ເຊົາ. ໂອ້ຍ ບໍ່ແພ້ເມຍດຸ ອັນນັ້ນ ອັນນີ້ລະເພິ່ນກະນັ້ນນະເນາະ ຢູ່ບ່ອນຮົ່ມບ່ອນເງົາໄດ໋ ບ່ອນເພິ່ນຢູ່ນີ້ໄດ໋. ຢູ່ກັບປ່າໜໍ່ໄມ້ບໍ່ໄດ້ຍາກ ຄ້າງໝໍ້ໄວ້ແລ້ວກະລາວເອົາມາກະຫັກມາຕົ້ມກິນກະໄດ້ ເພິ່ນບໍ່ໄດ້ໄປຫາໄກເດ້. ໂອ້ ເດ້ ກ້າເພິ່ນກະ ກ້າເພິ່ນກະໃກ້ຊິພໍດຳແລ້ວໄດ໋. ເພິ່ນຕາມເບິ່ງນີ້ເພິ່ນຫວ່ານ ຫວ່ານຊ່ວງອັນນັ້ນເນາະ ຊ່ວງແດດແລ້ວນະ ມັນຢາກອອກຫ່າງ. ມັນກຳລັງອອກ ບາງເທື່ອຄັນມັນຝົນຕົກລິມໆມານີ້ກະ ມັນກະຊິອອກ ຊິອອກຫຼາຍຢູ່ ຊິອອກໝົດຢູ່ພຸ້ນລະ. ຕາພຸ້ນລະກະຄືຊິແມ່ນຫວ່ານກ່ອນເນາະ ໜຶ່ງ ສອງ ສາມຕາ. ໂອ້ ກວ້າງຂວາງໄດ໋ນາເພິ່ນໄດ໋. ກວ້າງຂວາງດີ. ໂອ້ ຄັກລະ ຄັກລະ ຄັກລະ. ກະບໍ່ໃກ້ບໍ່ໄກກັບບ້ານເນາະ. ພໍດີມາຢູ່ບ່ອນງຽບ ຢູ່ບ້ານປະທຽງນັ້ນທຽງນ້ອງ ໝູ່ເປີດຕູ້ເປີດເພງ. ເພິ່ນມາຢູ່ໄຮ່ຢູ່ນາກະພໍດີ ຊິໄກກະບໍ່ໄກ. ມັນງຽບ ທ່ານຜູ້ຊົມເອີຍ ຄັກຫຼາຍ ຄັກຫຼາຍ. ອັນນີ້ກະຮ້ອງວ່າວິຖີຊາວນາເນາະ. ເຮັດນາໄດ້ເຂົ້າແລ້ວກະນອນເວົ້າກະຄືເພິ່ນເວົ້າລະ ໃຫ້ເງິນເຕັມຖົງ ເວົ້າໂອ້ງກະໄດ້. ຄັນມີເຂົ້າເຕັມເລົ້າກະນອນເວົ້າກະຄືໄດ໋ ບູຮານເພິ່ນເວົ້າ. ອັນນີ້ລະບ່ອນເພິ່ນຢູ່ເພິ່ນເຊົານີ້ກະມີຮົ່ມໄມ້ເດີນະ. ອັນນີ້ລະມີກໍໄຜ່ ອັນນີ້ມີກົກບົກ ອັນນີ້ກະກົກ ພີ່ສັງລະ ກົກສົມພໍ. ໂອ້ ເຢັນດີເພິ່ນຢູ່. ມາຢູ່ແບບນີ້ແຫຼະຄັກນະ. ຄັກຫຼາຍ ຄັກຫຼາຍນະ. ການເກັບພາບບັນຍາກາດກະພໍປະມານນີ້ລະເນາະ. ອັນນະ ຈັກໜ້ອຍພໍ່ບ້ານຊິແດດອ່ອນລະ ຈັ່ງຊິພາໄປເບິ່ງອີກຫຼາຍໆບ່ອນ. ນີ້ລະທ່ານຜູ້ຊົມ ນາບ່າວແປງເນາະ ບ່າວແປງບ້ານນາຫັ້ນລະ. ຖືວ່າເພິ່ນກະໄດ້ໄຖ ອັນນັ້ນລະ ເຂົາຮ້ອງວ່າໄຖຮູດເນາະ ຄົນລາວເວົ້າຫັ້ນນະ. ໄຖຮູດ ໄຖປີ້ນດິນນີ້ລະ. ກະຖືວ່າສຳເລັດແລ້ວເນາະ. ຄັນວ່າກ້າມັນຍາວ ກ້າຍາວແລ້ວ ແລ້ວກະຝົນຕົກອີກເທື່ອໜ້າ ແລ້ວກະໄຖປານນີ້ກະດຳແລ້ວ ທ່ານຜູ້ຊົມເອີຍ. ອັນນີ້ມັນເປັນວິຖີຊີວິດຂອງນັ້ນເດີ ຂອງຊາວໄຮ່ຊາວນາເນາະ. ທາງຂອງພໍ່ບ້ານ ຂອງບ່າວແປງບ້ານນາເພິ່ນນັ້ນລະ ເພິ່ນກະໄດ້ເຮັດນານຳ ໄປຫາຖ່າຍຄລິບຖ່າຍທຳນຳ ເວລາວ່າງ ໃຫ້ພີ່ໆນ້ອງໆໄດ້ຮູ້ໄດ້ເຫັນເນາະ. ອັນນີ້ກະຄືວ່າເປັນທົ່ງໄຮ່ທົ່ງນາເພິ່ນນີ້ລະ ເພິ່ນໄດ້ໄຖປີ້ນດິນໄປໝົດແລ້ວ. ເພິ່ນເຮັດຢູ່ສອງຢ່າງ ສາມຢ່າງ. ທາງວຽກງານນັ້ນເພິ່ນກະຄ່ຳມາແລ້ວເພິ່ນກະໄປເນາະ. ເພິ່ນກະເປັນ ລປພ ເນາະ. ມື້ເຊົ້າເພິ່ນກໍໄດ້ມາເຮືອນ ແລ້ວກໍມາໄຮ່ມານາ ມື້ໃດບໍ່ໄປໄຮ່ໄປນາ ເພິ່ນກໍໄປເກັບພາບບັນຍາກາດ ໃຫ້ພີ່ໆນ້ອງໆ ໃຫ້ ອັນນີ້ລະ FC ພາຍໃນ ຫຼື ຕ່າງປະເທດໄດ້ຮູ້ໄດ້ເຫັນເນາະ ວິຖີຂອງບ່າວແປງບ້ານນາເພິ່ນ ແລ້ວກໍວິຖີຂອງຊົນນະບົດເນາະ ຢູ່ຕາມທົ່ງໄຮ່ທົ່ງນາແບບນີ້ລະ ທ່ານຜູ້ຊົມ. ຮອດຍາມນີ້ກໍຫຼັງສູ່ຟ້າໜ້າສູ່ດິນເນາະ. ເພິ່ນກໍກັບຄ່ຳແລ້ວເນາະ ຄ່ອຍຄ່ຳລົງແລງແລ້ວ ເພິ່ນກໍຊິໄດ້ກັບເຮືອນກັບຊານລະ. ເພິ່ນມາເຝົ້າກ້າ ໄຖຮູດນາເນາະ ຕາມພໍ່ບ້ານພາເລາະໄປເບິ່ງຫຼາຍບ່ອນເນາະ. ອັນນີ້ມັນເປັນພາບບັນຍາກາດເດີ ພາບບັນຍາກາດຍາມຄ່ອຍຄ່ຳລົງແລງເນາະ. ປັດຈຸບັນນີ້ກະຢູ່ປະມານໂມງ 5 ໂມງເນາະ. ທາງພໍ່ບ້ານພາເລາະກໍໄດ້ອອກມາເກັບພາບບັນຍາກາດຢູ່ທີ່ທົ່ງໄຮ່ທົ່ງນາ ຢູ່ຂອງປະຊາຊົນເນາະ ຊາວບ້ານຖ້ຳເດີ ຊາວບ້ານຖ້ຳ ເມືອງທ່າແຂກ ແຂວງຄຳມ່ວນເຮົານີ້ລະ. ເພິ່ນເຮັດໄຮ່ເຮັດນາລອບໆ ຕາມນີ້ລະ ພູຕາມຜາເນາະ. ແລ້ວກໍເພິ່ນໄດ້ປີ້ນ ໄຖປີ້ນແລ້ວໝົດແລ້ວເນາະ. ຍັງລໍຖ້າແຕ່ກ້າຍາວ ກ້າຍາວແລ້ວເພິ່ນກໍໄຖອີກ ບາດໜ້າເພິ່ນກໍດຳເນາະ. ອັນນີ້ລະຄືຜາບ້ານຖ້ຳເດີ ຖືວ່າຖ້ຳຊ້າງ ຖ້ຳຊ້າງຫັ້ນລະເນາະ. ຜາບ້ານຖ້ຳ ບ້ານຖ້ຳຊ້າງຫັ້ນລະ. ອັນນີ້ທົ່ງໄຮ່ທົ່ງນາເພິ່ນ ພໍ່ບ້ານພາເລາະກໍບໍ່ໄດ້ໄປໃສເນາະ ພັກຜ່ອນກໍເລີຍອອກມາເກັບພາບບັນຍາກາດ. ອັນນີ້ກໍເປັນເສັ້ນທາງໄປພຸ້ນເດີ ໄປໃສ່ບ້ານລະກະບູດເດີ ໄປບ້ານກະບູດຊຽງແຫວນ. ເພິ່ນກໍວ່າຊິເຮັດທາງອັນນັ້ນລະເນາະ ເບຕອກເບຕົງຫັ້ນລະ ກໍໄປມາສະດວກສະບາຍຢູ່. ອັນນີ້ກໍຄືເຂົາຮ້ອງວ່າ ຢູ່ລາວເຮົາຮ້ອງວ່າຖຽງນາ ເພິ່ນວ່າກະທ່ອມຖຽງນາເນາະ. ເອົາ ເກມການເກັບພາບບັນຍາກາດຍາມຄ່ອຍຄ່ຳລົງແລງເນາະ ກະຊິປະມານນັ້ນລະ. ຈາກນີ້ໄປກະຂໍອະນຸຍາດນຳທ່ານຜູ້ຊົມ FC ທັງຫຼາຍເນາະ ພາຍໃນ ຫຼື ຕ່າງປະເທດ ຄັນຖ້າເຫັນຄລິບທາງຊ່ອງຂອງພໍ່ບ້ານພາເລາະນີ້ແລ້ວກະຂໍໃຫ້ຜູ້ເປັນພໍ່ເປັນແມ່ເນາະ ເປັນຍາຕິພີ່ນ້ອງ ກົດໄລ້ກົດແຊ ກົດກະດິ່ງຕິດຕາມໃຫ້ພໍ່ບ້ານພາເລາະແດ່ເດີ ເພື່ອເປັນກຳລັງໃຈເນາະ. ເຮັດໃໝ່ ຮຽນໃໝ່ ພາບບໍ່ຄັກບໍ່ຫຍັງກໍຂໍອະນຸຍາດບາດໄພນຳເນາະ. ຂໍຈົບຄລິບໄວ້ພຽງສ່ຳນີ້ ສະບາຍດີ.